ສະບາຍດີທ່ານໝໍຕ້ອມ. ໂດຍ ກໍຄືມີລູກຄ້າແຊັດມາຖາມນ້ອງ ກໍຄືຫຼາຍຄົນເລີຍ ແບບລັງເລວ່າຫຼັງການສັນຍະກຳໄປ ຢ້ານຮັກສາຕົວເອງບໍ່ໄດ້ ຢ້ານກິນອາຫານຜິດ ຢ້ານຊ້ຳ ຢ້ານບວມຫຼາຍ ຢ້ານໃຊ້ຊີວິດໄດ້ແບບບໍ່ປົກກະຕິຫັ້ນນະ. ມື້ນີ້ນ້ອງເລີຍຢາກໃຫ້ໝໍຕ້ອມອະທິບາຍຢ່າງລະອຽດເລີຍ ຫຼັງຈາກສັນຍະກຳທຸກຊະນິດໄປ ປະຕິບັດຕົວເອງ ກໍຄືໃຫ້ໃຊ້ຊີວິດໄດ້ປົກກະຕິຄືຄົນອື່ນໄດ້ແບບໃດເນາະ ໃຫ້ໝໍຕ້ອມອະທິບາຍຢ່າງລະອຽດເລີຍເຈົ້າ. ກໍຄືຫຼັງຜ່າຕັດໄປເນາະ ໝໍຈະແນະນຳ ໜຶ່ງມານີ້ເຮົາຕ້ອງປະຄົບເຢັນ ມັນຈະຊ່ວຍເລື່ອງການບວມ ການຊ້ຳໄດ້ດີ. ໂດຍ ອັນທີສອງມາຄືຄະລຳພວກອາຫານການກິນ. ໜຶ່ງມານີ້ພວກປາແດກ ຂອງເຜັດ ຂອງເຄັມ ປາແດກ ຂອງດອງ ອາຫານທະເລ ເຫຼົ້າເບຍ ຈຳພວກນີ້ມັນສຳຄັນຫຼາຍ ຖ້າເວລາເຮົາກິນມັນຈະສ່ຽງຕໍ່ເຮັດໃຫ້ມີການຕິດເຊື້ອເກີດຂຶ້ນ. ໂດຍ ແລ້ວບັດນີ້ສິ່ງທີ່ສຳຄັນທີ່ສຸດກໍຄືການດູແລຕົວເອງ ຄືອະນາໄມແຜ. ໂດຍ ໜຶ່ງມານີ້ເຮົາຕ້ອງລ້າງແຜດ້ວຍນ້ຳເກືອ ແລ້ວກໍຕາມດ້ວຍເບຕາດີນ. ໂດຍ ກໍຄືເຮົາຕ້ອງປະຕິບັດຕາມແພດແນະນຳຈາກທາງຄລີນິກ. ແມ່ນແລ້ວເນາະ. ສຳລັບສາວໆທ່ານໃດທີ່ວ່າກັງວົນໃນຈຸດນັ້ນ ສຳລັບສາວໆທີ່ວ່າຢາກມາສັນຍະກຳ ທີ່ວ່ານຳທາງຄລີນິກເຮົາ ບໍ່ຕ້ອງກັງວົນໃນຈຸດນັ້ນເລີຍ ເພາະວ່າເຮົາມີທີມພະຍາບານດູແລແບບໃກ້ຊິດ. ແລ້ວຫຼັງຈາກທີ່ກັບບ້ານແລ້ວ ເຮົາຍັງມີກຸ່ມຕິດຕາມອາການຂອງລູກຄ້າໃນແຕ່ລະມື້ ແຕ່ຈົນຮອດມື້ຕັດໄໝເລີຍເດີທຸກຄົນເດີ. ສຳລັບສາວໆທ່ານໃດທີ່ມາສັນຍະກຳຢູ່ທາງ MNV Center Clinic ຂອງພວກເຮົາ ບໍ່ຕ້ອງຫ່ວງເລີຍ ເພາະວ່າເຮົາດູແລແບບຄອບຄົວເລີຍ.